ລອງເບິ່ງ ເຮັດເບິ່ງ. ເອົາ ເອົາ ເອົາ. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ພໍແລ້ວ. ຄໍຊິຫັກ. ເປີດຄລິບເປີດພາບມາກະຢູ່ເຮືອນຢູ່ຊານເດີ ພໍ່ແມ່ພີ່ນ້ອງເນາະ. ຮອດແຕ່ເຮືອນຮຽນຢ່າງປອດໄພແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນກັບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ. ມື້ນີ້ກະຊິພາພີ່ນ້ອງຮັບຊົມບ່ອນທີ່ນ້ອງໄວເຄີຍແບບວ່າໄປຕັກນ້ຳເນາະພີ່ນ້ອງ. ໂອ້ຍ ບໍ່ກ້ານ. ໃນບ້ານນີ້ແຫຼະ ຕັກແຕ່ບ່ອນດຽວເນາະພີ່ນ້ອງ. ກະມັນບໍ່ຄືບ້ານເຮົາແບບວ່ານ້ຳໃຜນ້ຳມັນ. ຢູ່ນີ້ກະແບບວ່າເພິ່ນຊິເຮັດລວມໝົດ ນ້ຳມີແຕ່ບ່ອນດຽວຊື່ໆ. ຄັນເຮົາທັນໄປຕັກແລ້ວກະເຮົາກະໄດ້ ຖ້າເຮົາບໍ່ທັນແລ້ວກະໝົດນ້ຳ ມີແຕ່ບ່ອນດຽວ. ນີ້ກະຊິອັບເດດເຮືອນຊານລານແປ້ນຂອງລຸງເນາະພີ່ນ້ອງ. ດົນບໍ່ໄດ້ໄປປະມານ 2-3 ປີ ເພິ່ນກະປ່ຽນແປງໃໝ່ແລ້ວພີ່ນ້ອງ. ແຕ່ເກົ່າກະຢູ່ນີ້ແຫຼະເຮືອນເພິ່ນ ແຕ່ວ່າດຽວນີ້ເພິ່ນມ້າງອອກແລ້ວເຮັດເຮືອນ ແຕ່ວ່າເຮັດເຮືອນໃໝ່. ໂອ້ ທາງໜ້າມີຫຍັງຫັ້ນ? ວ້າ ຄັກໆໆໆ ລົດ ໄປລຸຍ. ຈັກຊອດນ້ອງເອີຍ ຈັກຊອດນີ້? 30. ໂອ້ ແຮງດີພີ່ນ້ອງເອີຍ. ເພິ່ນເອີ້ນວ່າລົດຊິງເນາະ. ພາກເໜືອອາດຊິສ່ວນຫຼາຍລົດນີ້ ແຕ່ວ່າພາກທາງບ້ານບ່າວບຸນຄົງກະບໍ່ໄດ້ສູ່ມີນະ ບໍ່ໄດ້ມີ ບໍ່ສູ່ມີ ມີແຕ່ໜ້ອຍດຽວ ເພາະວ່າເຂົາກໍບໍ່ໄດ້ສູ່ໃສ່ລົດແບບນີ້ ແຕ່ວ່າເພິ່ນກໍເຄີຍໃຊ້ແບບ ຮອນໄດບໍ່ ລົດແບບນີ້ເພິ່ນວ່າແບບວ່າບໍ່ເຄີຍໃຊ້ ມັນບໍ່ໄດ້ພູປານໃດ. ທາງນີ້ກະມີແຕ່ພູມີແຕ່ເຂົາ. ສະບາຍດີ. ສະບາຍດີ. ໂດຍ ສະບາຍດີເດີ. ເອົາ ເຮືອນຊານບ້ານແປ້ນຂອງເຂົາເຈົ້າກະປະມານນີ້ແຫຼະພີ່ນ້ອງ. ນີ້ກະຊິແມ່ນເຮືອນບໍ່? ສະບາຍດີເດີແມ່ເຖົ້າ. ໂດຍ. ປ່ຽນແປງຫຼາຍ ບັດນີ້ກະບໍ່ເຄີຍໄປດົນແລ້ວແຖວບ້ານນີ້. ນີ້ກະອາດຊິແມ່ນບ່ອນທີ່ຕະຫຼາດຂາຍເຄື່ອງຂາຍຂອງຂອງບ້ານເຂົາເຈົ້າ. ສະບາຍດີແມ່ເຖົ້າ. ເຮົາຊິໄປພາພີ່ນ້ອງໄປບ່ອນເບິ່ງ ບ່ອນທີ່ອັບເດດທີ່ບ່ອນເຂົາເຈົ້າຕັກນ້ຳເນາະພີ່ນ້ອງ. ກະຊິແມ່ນເຮືອນຊານລານແປ້ນຂອງເພິ່ນ ກະມີຢູ່ແບບວ່າຄົນທີ່ແບບວ່າທຸກຍາກກະຫຼາຍ. ສະບາຍດີອ້າຍ. ນີ້ກະປະມານນີ້ແຫຼະ ທາງບ້ານເພິ່ນ. ສະບາຍດີເດີແມ່ເຖົ້າ. ໄປ ໄປເບິ່ງທີ່ບ່ອນນ້ອງໄວເຄີຍໄປຕັກນ້ຳ. ບ້ານເພິ່ນກະປະມານນີ້ແຫຼະ ຢູ່ຕາມພູຕາມເຂົາພີ່ນ້ອງເອີຍ. ໂອ້ຍ ໂອ້ ກ້ອງອາດຊິສັ່ນໜ້ອຍໜຶ່ງເດີ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພ ເພາະວ່າເຮົາກະບໍ່ໄດ້ມີໄມກັນສັ່ນ ມັນຊິສັ່ນໜ້ອຍໜຶ່ງ ເພາະວ່າບ່າວບຸນຄົງກະຄ່ອຍໄປເດ້ນີ້ ຄັນວ່າໄປໄວນີ້ກະບໍ່ໄດ້ ດີຫຼາຍຕາເລີຍບາດນີ້. ນີ້ ບ້ານຂອງເຂົາເຈົ້າແຫຼະນີ້. ຢູ່ຕາມສຽງໄກ່ສຽງນົກນີ້ແຫຼະ ຍາມເຊົ້າໆ ພີ່ນ້ອງເອີຍ. ບ້ານຂອງນ້ອງດາວ. ບັດນີ້ກະຊິເບິ່ງບ່ອນທີ່ເຂົາເຈົ້າຕັກນ້ຳເນາະພີ່ນ້ອງ. ທາງບ່າວບຸນຄົງເມືອກະທາງນັ້ນແຫຼະ ເສັ້ນທາງກະ ປ້າ ສຸດໂຫດແຫຼະ. ນີ້ກະ ເພິ່ນຊິໄປຕັກນ້ຳເນາະ. ບໍ່ເມື່ອຍບໍ່ໃສ່ຫົວ? ຮະ? ເຄີຍໃສ່ຫົວເນາະ ຊິເຈົ້າເນາະ. ໂດຍ. ແບບ ຖ້າເຮົາແບບ ຖ້າເຮົາບໍ່ເປມັນກໍບໍ່ແພ້ເດ້. ໂດຍ ແຕ່ວ່າຊຸມເຮົານີ້ພັດເຄີຍແບບໃສ່ບ່າເດ້. ໃສ່ບ່າມັນກະເຈັບເອິກ ມັນບໍ່ແພ້. ໂດຍ ໂດຍ ເອົາ ເພິ່ນກໍເຄີຍແບບວ່າໃສ່ຫົວ ໃສ່ເຄື່ອງໜັກ ຊິໜັກສ່ຳໃດກໍໃສ່ຫົວ. ພາກເໜືອອາດຊິເປັນແບບນີ້ໝົດແຫຼະ ເພິ່ນເຄີຍໃຜເຄີຍມັນດອກນີ້. ພຸ້ນແຫຼະ ບ່ອນເຂົາເຈົ້າຕັກນ້ຳ ບ່ອນພຸ້ນແຫຼະ. ກໍຊິຮອດແລ້ວ ບ່ອນທີ່ເຂົາເຈົ້າຕັກນ້ຳ ພຸ້ນແຫຼະ. ບ້ານເພິ່ນກໍຢູ່ພຸ້ນ ໄປຕັກນ້ຳກໍຢູ່ໂຊນພີ້. ຕອນເຊົ້ານີ້ອາດກະຊິມີນ້ຳເນາະພີ່ນ້ອງ ແຕ່ວ່າຕອນທ່ຽງກັບຕອນແລງໆ ກະເຂົາເຈົ້າຊິຕັກໄວ້ ແບບວ່າຢ້ານມັນຊິໝົດ. ນີ້ ໂອ້ຍ ສັ່ນແນ່. ນີ້ ບ່ອນທີ່ເຂົາເຈົ້າອາບນ້ຳ ຕັກນ້ຳ ນ້ຳກິນກໍຢູ່ນີ້ແຫຼະ ນ້ຳອາບກໍຢູ່ນີ້ແຫຼະພີ່ນ້ອງ. ເພິ່ນກະ ດຽວນີ້ຫຼາຍນະ ດຽວນີ້ຫັ້ນ ເພາະວ່າຕອນເຊົ້າເດ້ ມັນກໍຫຼາຍແດ່ໜ້ອຍໜຶ່ງ. ນີ້ ອັນນີ້ກະ ອັນນີ້ກັອກໜຶ່ງ ແລ້ວກະອັນນີ້ກັອກໜຶ່ງເນາະພີ່ນ້ອງ. ສະບາຍດີໄວ. ສະບາຍດີ. ບ່ອນນີ້ກັອກໜຶ່ງ ແລ້ວກະມັນມີບ່ອນນີ້ອີກ ອັນນີ້ກັອກໜຶ່ງ ໜຶ່ງ ສອງ ສາມ ສາມກັອກ ສາມກັອກ. ນີ້ ສີ່ກັອກ ເຂົາເຈົ້າຕັກນ້ຳຈ້າ. ກໍປະມານນີ້ແຫຼະ ບ່ອນທີ່ຕັກນ້ຳ. ໄວໄປໂຮງຮຽນຢູ່ບໍ່ມື້ອື່ນ? ໄປ. ຮຽນ ມໍຫຍັງ? ມໍໜຶ່ງບໍ່? ມໍໜຶ່ງ ມໍໜຶ່ງ ສອງ. ຂຽນເປັນອ່ານໄດ້ຢູ່ບໍ່ດຽວນີ້? ຢ່າວ່າແດ່ ຄືນ້ອງໄຊ ນ້ອງໄຊພັດ ປ.5 ຍັງຂຽນກໍບໍ່ໄດ້ ອ່ານກໍບໍ່ເປັນ. ຂຽນໄດ້ຢູ່ ຂຽນໄດ້ຢູ່ ແບບອັນນ່າ ເບິ່ງໜັງສືເພິ່ນແລ້ວກໍຂຽນໄດ້ ແຕ່ວ່າອ່ານນີ້ກໍຍັງບໍ່ອອກນະ. ໂອ້ ແຖວເຂດຊຳເໜືອນີ້ກະຊິມີລົດຊິງນີ້ແຫຼະພີ່ນ້ອງ ເພາະວ່າເພິ່ນກະເຄີຍໃຊ້ລົດຊິງຕະຫຼອດ. ກະປະມານນີ້ແຫຼະພີ່ນ້ອງ. ນ້ອງດາວກະຊິມັດໄວ້ເນາະ ເພາະວ່າມັນບໍ່ມີຜ້າ ເພິ່ນກະມັດ ແລ້ວກະຊິໃສ່ຖົງນີ້ກະຊິອອງບໍ່ ອອງຄືເພິ່ນອອງໃສ່ຫົວນີ້ເດີ. ໃສ່ວ່າເນາະ ບໍ່ໄຫວ. ໂອ້ຍ ເຮົາຍອມແຫຼະ ເຂົາແບບນັ້ນ ພໍດີຫົວມັນຫັກເລີຍ. ບໍ່ຫັກບໍ່? ບໍ່ໄຫວ. ເຈົ້າກະເຮັດແບບນີ້ບໍ່? ໂດຍ. ສະບາຍດີ. ສະບາຍຕັ້ງແຕ່ແມ່. ບ້ານຂອງນ້ອງໄວກະປະມານນີ້ແຫຼະພີ່ນ້ອງ. ເພິ່ນກະຊິໄປຕັກນ້ຳແລ້ວ. ກະປະມານນີ້ແຫຼະ ແຖວເຂດຊົນນະບົດບ້ານນອກກະມີແຕ່ບ່ອນດຽວນີ້ແຫຼະເອົານ້ຳ ເພາະວ່າບ່ອນອື່ນກະບໍ່ມີນ້ຳ. ນ້ຳນີ້ກະປ້າໂຄດເຢັນເລີຍພີ່ນ້ອງເອີຍ ວ່າມັນໂຄດ ໄປຕອນນັ້ນກໍຈົນບໍ່ຢາກອາບ ເຢັນ ເຢັນແທ້ເຢັນວ່າ ແບບມັນບໍ່ຄືນ້ຳໂຕເຮົາປ້ອມໄວ້ ແບບວ່ານ້ຳຢູ່ນ້ຳສ້າງຫຍັງນີ້ແຫຼະ ມັນກະຊິອຸ່ນ ຍາມເວລາຍາມໜາວນີ້ ເຮົາປ້ອມມັນຊິອຸ່ນ ແຕ່ວ່ານ້ຳນີ້ປ້າໂຄດເຢັນເລີຍ. ນ້ຳຫ້ວຍນີ້ແຫຼະພີ່ນ້ອງ ແຕ່ເຂົາເຈົ້າຢູ່ໃສບ່ອນອັນນ່າ ນ້ຳນີ້ບ່ອນໃດ? ຢູ່ພູຢູ່ພຸ້ນບໍ່? ພຸ້ນ ຢູ່ພຸ້ນແຫຼະນ້ຳ ແຕ່ວ່າລາວຕໍ່ສາຍຮອດນີ້ ວ່າຊິຕໍ່ຮອດຢູ່ບ່ອນບ້ານພຸ້ນ ແຕ່ວ່າມັນຂຶ້ນບໍ່ໄດ້ ເພາະວ່າມັນສູງເທົ່ານັ້ນ. ມີແຕ່ຢູ່ນີ້ແຫຼະວ່າມັນຄ່ອຍ ເພິ່ນກໍເລີຍວ່າຊິຕັ້ງປະຢູ່ນີ້ແຫຼະ ມີແຕ່ວ່າກະເພິ່ນຊິໄປຕັກຢູ່ນີ້ແຫຼະ ແຕ່ລະມື້. ຕອນເຊົ້ານີ້ກະອາດຊິໄດ້ຫຼາຍນຳ ເພາະວ່າເຂົາບໍ່ໄດ້ອາບ ຕອນແລງນີ້ກະເພິ່ນອາບຫຼາຍ ອາບຊັກເຄື່ອງຊົງເສື້ອນີ້ ນ້ຳມັນກະຊິບໍ່ມີ ຂາດເຂີນ. ໄວ ທາງ FC ຫຼາຍຄົນເປັນຫ່ວງ ໃຫ້ມາຢູ່ນຳຫັ້ນນະ ຂ້ອຍຊິແບບວ່າຂ້ອຍຊິໄປຮັບນີ້ ຊິເມືອນຳບໍ່? ເປັນແນວໃດຄືບໍ່ຢາກເມືອ? ຢາກເຂົ້າໂຮງຮຽນ ເຂົ້າໂຮງຮຽນຢູ່ບ້ານກໍໄດ້ ແຕ່ວ່າກະຍັງຊິຖາມລຸງອີກວ່າ ເຮົາກໍຢາກໄປຢູ່ ແຕ່ຄັນມັນໃຫ້ໄປກໍບໍ່ໄປ. ໂດຍ ຄັນໃຫ້ໄປກໍໄປ. ແຕ່ວ່າ FC ຫຼາຍຄົນເປັນຫ່ວງນ້ອງໄວ ແບບວ່າອັນນ່າ ເປັນເລື່ອງລາວໂຕອັນນັ້ນຫະ ເປັນແນວໃດດຽວນີ້ຫະ ລາວກໍບໍ່ໄດ້ອັນນັ້ນລະຕິ? ຢູ່ກັບໃຜຢູ່ອັນນ່າ ຢູ່ບ້ານ ຄັນວ່າລົງໄປເດ້ຊະ ລົງໄປໄຮ່ໄປສວນເດ້ ເຈົ້າຢູ່ກັບໃຜ? ເອື້ອຍເທົ່າໃດ? ເອື້ອຍເທົ່າໃດກໍ ດາວ? ເອື້ອຍເທົ່າໃດກໍ ໄວວະ? ເອື້ອຍບໍ່ແມ່ນເອື້ອຍແທ້ໆ ແບບເອີ້ນຊື່ໆ ນີ້ນະ. ໄດ້ໆ ເອື້ອຍຮັກແບບນີ້ນະ. ໄດ້. ນ້າບ່າວລົງມານີ້ກະຊິລົງວ່າມາຮັບເຈົ້າໄປຢູ່ນຳໄດ໋ນີ້ ເພາະວ່ານ້ອງໄຊກໍຢາກໃຫ້ມາຢູ່ນຳວ່າ ບໍ່ມີໝູ່ແດ່ ແຕ່ວ່າເປັນຫ່ວງນ້ອງໄວນີ້ກະແລ້ວແຕ່ນີ້ກະ ເຮົາກະບັງຄັບບໍ່ໄດ້ດອກ ຕົວນີ້ກະມີແຕ່ຊິຖາມລຸງເບິ່ງ ປຶກສານຳລຸງວ່າໃຫ້ນ້ອງໄວເມືອບໍ່ນຳເຮົາ. ມັນເປັນສະຖານະການແບບນີ້ກະຊິໃຫ້ນ້ອງໄວໄປຢູ່ນຳເຮົາກ່ອນ ບາດແລ້ວກະຄ່ອຍວ່າໃຫ້ກັບຄືນມາດົນໄປ. ບັນຍາກາດຍາມເຊົ້າໆ ພີ່ນ້ອງ ເຂົາເຈົ້າກະໄປໄຮ່ໄປສວນຄືຕາມຊົນນະບົດ. ເຂົາຈະຮອດເວລາ. ເພິ່ນກະຫາກະມາແຕ່ຊັກເຄື່ອງ ຕັກນ້ຳມາຍັງ. ເຂົາເຈົ້າກໍໄປຕັກນ້ຳໄດ້. ລ້າງໜ້າກ່ອນບາດນີ້. ສະບາຍດີເດີ ສະບາຍດີ. ມາຄືນນີ້ແຫຼະ ໂອ້ຍ ເມື່ອຍແຮງ. ມາປີນີ້ມີແຕ່ເຮັດເຮືອນໃໝ່ໝົດ ຄົນແຖວບ້ານນີ້ ກະເພິ່ນຂາຍເຂົ້າແບບເຂົ້າຫຼາຍເລີຍ ໄດ້ເຂົ້າຫຼາຍປີນີ້ ໄປເຮັດງານແດ່. ໂຄດເຢັນນ້ຳນີ້ ໃຜຊິອາບໄດ້ນ້ຳນີ້ ເຢັນເລີຍດາວ. ເອີ ເມື່ອວານນີ້ເພິ່ນສາດໝົດກະໂຕ. ຕອນເຊົ້າກໍມີນ້ຳລົ້ນ ຕອນບ່າຍ ຫຼືວ່າຕອນທ່ຽງກໍນ້ຳຊິໝົດແລ້ວເນາະ ຮອດຕອນແລງກໍ ເຈົ້າກໍຊິໄປຕັກນ້ຳ. ອັນນີ້ກໍກະຕຸກ 20 ລິດເນາະ. ເອົາ ອັນນີ້ກະ ເພິ່ນກະ ບັດນີ້ກະນ້ອງດາວກະຊິເລີ່ມ ເອົາກູ ຈັບອັນໜຶ່ງນະເຈົ້າ. ໂດຍ ເຈົ້າ ແພ້ຢູ່ບໍ່ບັດນີ້? ພຸ້ນ ນ້ອງໄວໄປກ່ອນແລ້ວບັດນີ້. ທາງບ້ານບ່າວບຸນຄົງກະແບບວ່າເພິ່ນຊິເອົາອັນນັ້ນ ໂຕຫາບຫັ້ນ ຫາບກະຕຸກນ້ຳ ຫຼືວ່າຄຸແມ່ນຫຍັງນີ້ແຫຼະ ຫາບ. ແຕ່ພາກເໜືອພາກນີ້ກະເພິ່ນຊິເຮັດແບບນີ້ແຫຼະ ໃສ່ກະຕຸກ ກະໃສ່ຫົວ. ເຮັດເອງບໍ່? ໂດຍ ໂອ້ ງາມ. ບໍ່ ດິນບລັອກນີ້ເທົ່າໃດຢູ່ນີ້? ບລັອກໜຶ່ງ 8000. ແພງເນາະ ແພງກວ່າ. ຢູ່ບ້ານເຮົາກະມີແຕ່ 5000 ນີ້ແຫຼະ 3000 ພຸ້ນ. ຊື້ຢູ່ນຳທ່ຽວກະມີແຕ່ 5000 ປາຍໜຶ່ງ. ໂດຍ ແມ່ນແຫຼະ ໜອງຂຽວ ແຕ່ວ່າມັນເສັ້ນທາງອີກເນາະ ຄ່າໃຊ້ຈ່າຍອີກ ກະແມ່ນແລ້ວ ບໍ່ຕິເພິ່ນດອກ. ຊາຍນີ້ກະຍັງຄັນໜຶ່ງ 5 ແມັດກ້ວນນີ້ກະ 7 ລ້ານ. ໂດຍ ຈັ່ງໃດ ຊື້ຄັນໜຶ່ງ. ແຕ່ວ່າໃຄເຮັດເອງເຫັນ ຄັນວ່າຈ້າງອັນນີ້ກະ ໂອ້ ແຮງແລ້ວ. ໂອ້ ໃຫຍ່ເຮືອນຫຼັງອະ. ຕິດທາງ ຕິດຖະໜົນຫົນທາງ. ກ້ອນໜຶ່ງ 8000 ດິນບລັອກ. ແພງ ແພງ ແພງ. ດຽວນີ້ຫຍັງກະແພງໝົດແຖວນີ້ ແບບວ່າເພິ່ນຢູ່ແຖວນອກຈາກຕົວເມືອງພີ່ນ້ອງ ຢູ່ແຖວຕາມພູຕາມດົງນີ້ແຫຼະ ຕາມເຂົານີ້. ນີ້ນີ້ກະຊິເປັນພູແລ້ວເນາະພີ່ນ້ອງ ເປັນແຮວລະ. ເພິ່ນຊິຕິດຕັ້ງແບບວ່າເສັ້ນທາງແບບນີ້ແຫຼະ ຕັ້ງໄວ້ກັບບ່ອນບ້ານ. ວ້າ ພຸ້ນ ໄຫວບໍ່ ໄຫວບໍ່? ເບິ່ງບ່າວບຸນຄົງ ມາໃຫ້ຂ້ອຍມາ. ໂອ້ ບໍ່ໄດ້ບັດນີ້. ໂອ້ ມາໃຫ້ຂ້ອຍມາ. ພຸ້ນ ມາ ທາງໜ້າພຸ້ນ. ໂອ້ ບໍ່ໄຫວແບບນີ້. ມາ ມາ ມາໃຫ້ຂ້ອຍ. ບໍ່ ບໍ່ ປະລະ ໄປທາງໜ້າພຸ້ນ ໄປກ່ອນ. ບໍ່ໄຫວ. ພໍ ໂອ້ຍ ຫົວຊິແຕກແລ້ວນີ້ ບໍ່ໄຫວ. ເຮັດແບບນີ້ບໍ່ໄຫວ. ເບິ່ງ ໄປຢູ່ ບໍ່ໄຫວແບບນີ້ ຕາຍ. ໄປເມືອກ່ອນ. ຊິລອງເບິ່ງ ຄືຊິເຈົ້າເຄີຍແບກ ໂອ້ ບໍ່ໄຫວ. ຄໍມັນຢາກຫັກແລ້ວ. ນ້ອງໄວກະເກັ່ງ. ຄົນນ້ອຍຫັ້ນກະໄປຕັກນ້ຳເດ້ ຄົນນ້ອຍນັ້ນນະ. ແຕ່ຜູ້ນີ້ພໍດີຄໍຫັກໄປ. ຄັນແບບນີ້ລະໄຫວຢູ່ ແຕ່ວ່າເຮັດແບບນັ້ນໂອ້ ບໍ່ໄຫວ. ສະພາບບ້ານຂ້ອຍເຈົ້າເອີຍ ພີ່ນ້ອງເອີຍ. ເອົາຕີງເລີຍ ເຂົາຈັບນະ ເຮັດແນວໃດ? ເອົ້າ ອັນນີ້ກະ ໂອ້ຍ ແບກຂຶ້ນພູແລ້ວພີ່ນ້ອງເອີຍ. ໂອ້ຍ ບ່າວບຸນຄົງກະຍອມແລ້ວບັດນີ້ ຍອມແລ້ວແບກແບບນີ້ ໃສ່ຫົວ. ເຮີ້ຍ ໜ້າແດງເລີຍນະ ເປັນອະໄລ? ພຸ້ນ ນ້ອງໄວເກັ່ງ ເກັ່ງ ເກັ່ງ ສອງຕຸກພຸ້ນນຳ. ແບກຂຶ້ນພູນີ້ກໍພໍແຮງ. ເອົາ ຕັດພາບມາອີກບາດນີ້ກໍຮອດເຮືອນຮອດຊານແລ້ວພີ່ນ້ອງ. ເປັນແນວໃດ? ເມື່ອຍ ເມື່ອຍບໍ່? ໂອ້ຍ ນ້ອງໄວກໍເກັ່ງ ໂອ້ຍ ຊອກຕຸກຄົນນ້ອງໄວ. ເອົາ ກະສຳລັບຄລິບນີ້ກະບ່າວບຸນຄົງຊິຂໍອຳລາພໍ່ແມ່ພີ່ນ້ອງເນາະ FC ເໝິດສູ່ຄູ່ສູ່ຄົນ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ບ່າວບຸນຄົງໄດ້ມາຕະຫຼອດ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ບ່າວບຸນຄົງເວົ້າຜິດພາດການໃດ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ FC ເໝິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ ບ່າວບຸນຄົງຊິຂໍຄຳວ່າ ສະບາຍດີ.